ບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນມິດລາຍການທີ່ຮັກແພງທຸກໆທ່ານ, ກັບການນຳສະເໜີລາຍການອາຫານທີ່ເປັນເອກະລັກພື້ນບ້ານ ໃນການສົ່ງເສີມສີມືພໍ່ຄົວ ແລະ ແມ່ຄົວທັງຫຼາຍ ໄດ້ຮູ້ຈັກຂັ້ນຕອນການປຸງແຕ່ງອາຫານ, ບໍ່ວ່າຈະເປັນອາຫານລາວ ຫຼືວ່າອາຫານທີ່ມາຈາກຕ່າງປະເທດ, ໂດຍປຸງແຕ່ງມາຈາກສີມືຄົນລາວ. ການຮັບປະທານອາຫານທີ່ໄດ້ຄຸນປະໂຫຍດຕໍ່ສຸຂະພາບ, ມີໂພຊະນາການ ແລະ ຖືກຫຼັກອະນາໄມ, ພັດທະນາອາຫານລາວໃຫ້ມີຊື່ສຽງທັງພາຍໃນ ແລະ ຕ່າງປະເທດ. ດັ່ງນັ້ນ, ທາງລາຍການຂອງພວກເຮົາໃນມື້ນີ້ ຈະນຳສະເໜີທ່ານຜູ້ຊົມເປັນປະຈຳຕາມຮູບແບບຂອງລາຍການ. ສະເພາະໃນອາທິດນີ້ ຈະພາທ່ານຜູ້ຊົມໄປຮູ້ຈັກກັບສວນພຶກສາກັນເລີຍ. ສວນພຶກສາກໍເປັນສະຖານທີ່ແຫ່ງໜຶ່ງທີ່ເປີດໃຫ້ບໍລິການມາແຕ່ປີ 2017 ເຊິ່ງເປັນບ່ອນບົ່ມຊ້ອນຄວາມສຸກ ແລະ ເປັນບ່ອນຜ່ອນຄາຍທີ່ຕິດພັນກັບທຳມະຊາດ, ເໝາະສົມສຳລັບການສ້າງສັນແບບຄອບຄົວ ຫຼື ຫາກບັນດາທ່ານຢາກໄປຈັດງານດອງ, ງານລ້ຽງ, ງານວັນເກີດ, ງານສັງສັນຕ່າງໆ ກໍເໝາະກັບສະຖານທີ່ແຫ່ງນີ້ກັນເລີຍ. ຈຸດເດັ່ນຂອງສວນພຶກສາ ແມ່ນໄດ້ມີການຕົບແຕ່ງ ແລະ ອອກແບບທີ່ເປັນເອກະລັກຂອງສວນພຶກສາ, ເປັນສະຖານທີ່ງຽບ ແລະ ເຢັນສະບາຍ ທີ່ຕິດພັນກັບປ່າໄມ້ທຳມະຊາດ, ເໝາະກັບການທ່ອງທ່ຽວ ແລະ ຕຶກເບັດ. ສະເພາະລາຍການອາຫານຂອງສວນພຶກສາພວກເຮົາ ແມ່ນຈະເປັນອາຫານຕາມສັ່ງ, ຈະມີທັງອາຫານລາວ ແລະ ອາຫານຕ່າງປະເທດ. ເມື່ອທ່ານໃດເຂົ້າໄປໃຊ້ບໍລິການຢູ່ສວນພຶກສາແຫ່ງນີ້ແລ້ວ, ຮັບປະກັນໄດ້ເລີຍວ່າຈະບໍ່ຜິດຫວັງ. ບໍ່ສະເພາະແຕ່ອາຫານທີ່ໜ້າຮັບປະທານແລ້ວ, ເພິ່ນຍັງມີສະຖານທີ່ຈອດລົດຢ່າງກວ້າງຂວາງ, ອາກາດກໍປອດໂປ່ງນຳອີກ. ສະບາຍດີເນາະ, ຂ້າພະເຈົ້າຊື່ ພູວົງ ພະວິສິດເນາະ, ເຈົ້າຂອງສວນພຶກສາເນາະ. ຖືວ່າແຮງບັນດານໃຈທີ່ຂ້າພະເຈົ້າຢາກມາສ້າງສວນພຶກສານີ້ ກໍຍ້ອນວ່າ ກໍຄືນະຄອນຫຼວງເຮົານີ້ຍັງຂາດແຫຼ່ງທ່ອງທ່ຽວແບບທຳມະຊາດເນາະ, ແລ້ວກໍແຂກຄົນມາທ່ຽວນະຄອນຫຼວງວຽງຈັນ, ບໍ່ວ່າແຂກພາຍໃນ ຫຼື ຕ່າງປະເທດເນາະ, ຫຼາຍຄົນກໍຈົ່ມວ່າບໍ່ມີບ່ອນທ່ຽວ, ບໍ່ມີບ່ອນຫຼິ້ນ ແລະ ບໍ່ຢາກໄປວຽງຈັນ. ຂ້າພະເຈົ້າກໍເລີຍວ່າ ເປັນຫຍັງເຮົາຈຶ່ງບໍ່ສ້າງເນາະ. ເບື້ອງຕົ້ນນີ້ຂ້າພະເຈົ້າຄິດວ່າເຮັດສວນນີ້ເພື່ອໄປສ່ວນຕົວ, ແຕ່ວ່າຂ້າພະເຈົ້າເລີຍພັດທະນາສວນນີ້ຂຶ້ນມາເປັນສວນທ່ອງທ່ຽວ ເພື່ອໄດ້ຫຼາຍຄົນໄດ້ຊົມໃຊ້ໄປນຳເນາະ. ກ່ຽວກັບເລື່ອງຂອງບໍລິການເນາະ, ຖ້າວ່າເຮົາເຂົ້າມາຈະເຫັນສັນຍະລັກເບື້ອງຕົ້ນໝົດເນາະ, ຈະເຫັນວ່າມີແຫວນເພັດ ສັນຍະລັກຂອງຄຳພູວົງເນາະ, ແລະ ເຂົ້າມາຈະເຫັນສັນຍະລັກຄືໄດໂນເສົາ, ໄດໂນເສົາກໍຄືສັນຍະລັກຂອງສວນເນາະ. ແລະ ລົງມາພວກເຮົາຈະເຫັນດອກໄມ້ງາມໆເນາະ, ແຕ່ວ່າພວກເຮົາຈະເຫັນ ແລະ ຄຳເວົ້າຈຸກໆຈິກໆກ່ຽວເລື່ອງຄວາມຮັກ, ເພາະສວນເຮົາເປັນຫຍັງ? ສວນແຫ່ງຄວາມຮັກ ແລະ ສວນເຮົາ, ສະນັ້ນພວກເຮົາຈະມີດອກໄມ້ງາມໆ, ຄຳເວົ້າກຸກກິກໆນັ້ນ ເພື່ອໃຫ້ຄົນມາເຊວຟີ ມາຖ່າຍຮູບ ແລະ ກະຕື່ນເຕັ້ນນຳແຕ່ລະຄຳເວົ້າຫັ້ນເນາະ, ໃຫ້ເຈົ້າໄດ້ດີໃຈ ໄດ້ມາເຊວຟີ. ເພາະມາຍຸກນີ້ເນາະ, ບໍ່ວ່າຜູ້ເຖົ້າວ່າເດັກນ້ອຍ ໃຜກໍຢາກເຊວຟີເນາະ. ສະນັ້ນຂ້າພະເຈົ້າເລີຍວ່າຢາກໃຫ້ເຮັດບ່ອນຖ່າຍຮູບໃຫ້ຫຼາຍທີ່ສຸດເນາະ. ສະນັ້ນເຮັດບ່ອນດອກໄມ້ດອກຕອກ ເຮັດເປັນສວນໃຫ້ຫຼາຍເນາະ. ພວກເຮົາຍັງມີຮ້ານອາຫານເນາະ, ຮ້ານຫຼັກໆ ກໍພວກເຮົາກໍມີຮ້ານອາຫານໃຫຍ່ ສາມາດຈັດງານດອງໄດ້ເລີຍ. ຢູ່ປະມານເນາະ 600-700 ຄົນ ພວກເຮົາກໍຮັບໄດ້ເນາະ. ນອກນັ້ນພວກເຮົາຍັງມີກະຕູບອີກເນາະ, ກະຕູບຢູ່ປະມານ 30 ປາຍກະຕູບເນາະ, ສາມາດຮັບແຂກຮັບຄົນທີ່ວ່າ ໂອ້ ຢາກມີສ່ວນຕົວຫຍັງຕ່າງໆ ເພິ່ນກໍມານັ່ງນັບຕູບນຳຫຍັງກໍໄດ້ເນາະ. ສະນັ້ນ ພວກເຮົາຈະ ນອກນັ້ນພວກເຮົາຍັງມີໜອງປາ ມີແປດໜອງຈັ່ງຊີ້ນະ, ລ້ຽງປາລ້ຽງຫຍັງກໍຫຼາຍ, ແລ້ວກໍມີບ່ອນຕຶກປາ ໃຫ້ຄົນມາຕຶກປາ. ແລ້ວກໍພວກເຮົານອກນັ້ນຍັງມີລົດໄຟຟ້າ ມີຂີ່ມ້າ ມີເນາະ. ແລະ ພວກນັ້ນພວກເຮົາຍັງມີ ເບື້ອງນັ້ນຈະມີສວນແບ້ເນາະ, ມີຄົວແຫ່ງຄວາມຮັກ ແລ້ວກະ ຈຸດຊົມວິວຢູ່ທາງເທິງນ້ຳຕົກເນາະ ແລະ ຈຸດພິເສດຄືປີນີ້ພວກເຮົາກໍໄດ້ເຮັດກໍຄື ໜຶ່ງນະ ສະໄລເດີນ້ຳເນາະ ສະລິງ ລົດ ATV ເນາະ ແຕ່ວ່າເຮົາໄດ້ເຮັດສຳເລັດໝົດແລ້ວ ແຕ່ກຳລັງປະດັບປະດາໃຫ້ມັນງາມຂຶ້ນ ແຕ່ເລື່ອງບໍລິການພວກເຮົາໄດ້ເຮັດສຳເລັດແລ້ວ ແຕ່ວ່າຢາກໃຫ້ປະດັບປະດາໃຫ້ມັນດີມັນງາມຂຶ້ນອີກເທື່ອໜຶ່ງເນາະ. ຮ້ານອາຫານພວກເຮົານີ້ ພວກເຮົາໄດ້ເອົາໃຈໃສ່ສຸດ ພໍ່ຄົວແມ່ຄົວຂອງເຮົານີ້ຫຼາຍເນາະ 10 ປາຍ ເກືອບຮອດ ຖ້າໄລ່ໝົດຜູ້ຊ່ວຍຫຍັງກໍເກືອບເປັນ 20 ເນາະ ແລະ ພໍ່ຄົວທີ່ມີຄຸນນະພາບເນາະ ມີພໍ່ຄົວ ເປັນພໍ່ຄົວຫ້າຄົນເນາະ ພໍ່ຄົວແມ່ຄົວມີຫຼັກໆຫັ້ນນະ ພວກທີ່ວ່າເຊຟນະ ເຮົາວ່າເຊຟ ແລ້ວຄັນເຊຟມີຮອດຫ້າຄົນ ພວກເຮົາຢູ່ໃນນີ້ ບໍ່ແມ່ນຜູ້ດຽວເດ້ ເຮົາເອົາຮອດຫ້າຄົນເຊຟ ແຕ່ລະຄົນຈະມີອາຫານຂອງໃຜຂອງລາວເປັນພິເສດ. ສະນັ້ນ ເພື່ອຕອບສະໜອງໃຫ້ລູກຄ້າທີ່ມາ ແລະ ພວກເຮົາຈະເຮັດໃຫ້ມັນທ່ວງມັນທັນ. ໜຶ່ງ ຂ້າພະເຈົ້າເນັ້ນເລີຍຄືອາຫານຂອງສວນເຮົາຕ້ອງແຊບ ຕ້ອງມີຫຼາກຫຼາຍເນາະ. ຕົວທີສາມມາກໍຄື ບໍ່ໃຫ້ລາຄາມັນແພງ. ຂ້າພະເຈົ້າເນັ້ນເລີຍວ່າບໍ່ໃຫ້ລາຄາແພງ ສ່ຳກັບເຈົ້າກິນອາຫານແຄມທາງໄດ້ ແຕ່ວ່າອາຫານເຮົາຢູ່ນີ້ບໍ່ແມ່ນຄືແຄມທາງ ອາຫານຈະດີ ຖືກສຸຂະອະນາໄມດີ. ສອງມາເນາະ ຈະມີການຈັດຕົບແຕ່ງໃຫ້ມັນງາມເນາະ. ສາມມາກໍລົດຊາດກໍດີ ແລະ ມີຫຼາກຫຼາຍເນາະ ເມນູຈະຫຼາກຫຼາຍເນາະ ເພື່ອຕອບສະໜອງໃຫ້ວ່າ ມານີ້ແລ້ວບໍ່ຜິດຫວັງເນາະ. ຜູ້ບໍ່ມັກກິນອັນນັ້ນ ກິນອັນນີ້ກໍໄດ້ ບໍ່ມັກອັນນີ້ ກິນອັນນັ້ນກໍໄດ້ ຊີ້ນະ. ຂ້າພະເຈົ້າເຮັດໃຫ້ມັນຫຼາກຫຼາຍຢູ່ບ່ອນນັ້ນ ແລະ ທຸກຢ່າງເນາະ ກໍແມ່ນເນາະ ໜ້າຕົບແຕ່ງໃຫ້ມັນງາມຢູ່ໃນນີ້ເນາະ. ຫຼັກໆ ພວກເຮົາຈະມີຕຳຖາດເນາະ ພວກເຮົາຢູ່ໃນນີ້ມີສະຫຼັດກຸ້ງທອດບໍ ປານິນ ລຸຍສວນພຶກສາເນາະ ແລະ ມີລາບວິກ ລາກ້ອຍປາ ມີເປັດຍັດໄສ້ເນາະ ກິນຊຸງແຕ່ງໜ້າເນາະ. ອັນນີ້ແມ່ນອາຫານພິເສດສະເພາະສວນເຮົາເນາະ. ນອກນັ້ນເຮົາກໍຍັງມີກຸ້ງວ່າຜົງກະລີເນາະ ຊຶ່ງວ່າສີມືຂອງແຕ່ລະເຊຟນີ້ຈະບໍ່ແມ່ນທຳມະດາ ຈະເຮັດໃຫ້ລົດຊາດຈັ່ງດີ ແລ້ວກໍໜ້າຕາກໍດີນຳເນາະ. ສະນັ້ນຢາກໃຫ້ບັນດາທ່ານມາທ້າພິສູດເບິ່ງວ່າອາຫານເຮົາແຊບແທ້ບໍ່ ຈະມີຫຼາກຫຼາຍແທ້ບໍ່. ສາມາດມາອໍເດີ ແລະ ອາຫານນີ້ສ່ວນຫຼາຍຈະແມ່ນອາຫານຂອງວຽງຈັນເນາະ ເພາະວ່າຂ້າພະເຈົ້າຢາກໃຫ້ເວົ້າວ່າ ຫຼາຍໆເທື່ອເຂົາເຈົ້າໄປບ່ອນນັ້ນເນາະ ເຂົາເຈົ້າວ່າ ອາຫານຂອງຊຽງຂວາງ ຊຳເໜືອບໍ ປາກເຊບໍ ແຕ່ຂ້າພະເຈົ້າຈະເນັ້ນເລີຍວ່າ ຂອງຂ້າພະເຈົ້າແມ່ນຄົນນະຄອນຫຼວງເນາະ ແລະກະຢາກສ້າງສວນນີ້ເປັນຂອງນະຄອນຫຼວງ ເລີຍວ່າອາຫານນີ້ສະເພາະນີ້ແມ່ນອາຫານຂອງນະຄອນຫຼວງວຽງຈັນເນາະ. ສະນັ້ນຈະມີຈຸດພິເສດ ມີໜ້າຕາແຕກຕ່າງຈາກອາຫານອື່ນໆ ຈາກຕ່າງແຂວງຫຍັງຕ່າງໆ. ເຮົາຢາກເວົ້າອີກອັນໜຶ່ງຄືຈຸດພິເສດປີນີ້ເນາະ ເປັນປີທ່ອງທ່ຽວເນາະ ກະຢາກໃຫ້ເຊີນຊວນເນາະ ເພາະວ່າແຂກພາຍໃນກະຄືຢູ່ທາງໃຕ້ ທາງເໜືອເນາະ ໂດຍສະເພາະຢູ່ພາກກາງນີ້ເນາະ ກະໃຫ້ມາທ່ຽວມາຊົມ ແລະກະເນາະ ແຂກຕ່າງປະເທດເນາະ ເມື່ອກ່ອນເຄີຍວ່ານະຄອນຫຼວງບໍ່ມີຫຍັງ ດຽວນີ້ມາທ່ຽວໄດ້ແລ້ວ ວ່າເຂົາຈະມີເນາະ ບ່ອນນີ້ ບ່ອນທ່ອງທ່ຽວທີ່ວ່າຂ້າພະເຈົ້ານີ້ຕັ້ງໃຈເນາະ ສ້າງຂຶ້ນມາເພື່ອໃຫ້ເປັນແຫຼ່ງທ່ອງທ່ຽວທີ່ດີທີ່ສຸດເນາະ ຕາມຄວາມຄິດຂ້າພະເຈົ້າເດ້ເນາະ ເພື່ອໃຫ້ເນາະ ນັກທ່ອງທ່ຽວມາທ່ຽວມາຫຼິ້ນ ແລະ ມາຮຽນຮູ້ເນາະ. ສະນັ້ນຂ້າພະເຈົ້າຢາກເຊີນຊວນໃຫ້ມາທ່ຽວມາຊົມ ແລະ ມາພັກຜ່ອນຢູ່ນີ້ເນາະ. ຂ້າພະເຈົ້າຄິດວ່າໃນອະນາຄົດນີ້ ຂ້າພະເຈົ້າຈະມີຣີສອດ ຈະມີອີກຫຼາຍໆຢ່າງ ເພື່ອວ່າມານີ້ແຫຼະຄົບໝົດເລີຍ ຈະບໍ່ຂາດຫຍັງ. ສະເພາະເມນູອາຫານທີ່ຈະນຳມາສະເໜີໃນການສາທິດປຸງແຕ່ງໃຫ້ທ່ານຜູ້ຊົມໄດ້ເບິ່ງໃນມື້ນີ້ ກໍຕິດພັນກັບອາຫານລາວທີ່ເປັນເອກະລັກຂອງບ້ານເຮົາ, ນັ້ນກໍຄື ຕົ້ມສົ້ມປາເຄິງ. ນອກນັ້ນ, ທາງສວນພຶກສາກໍມີອາຫານຕາມສັ່ງອີກຫຼາຍໆລາຍການ ແລະ ອາຫານຕ່າງປະເທດທີ່ໄດ້ແປຮູບໃຫ້ເປັນອາຫານພື້ນບ້ານແບບລາວໆ. ກ່ອນທີ່ຈະໄປຮັບຊົມການສາທິດຕົວຈິງ, ທາງລາຍການຂອງພວກເຮົາຂໍແນະນຳໃຫ້ທ່ານຜູ້ຊົມໄປຮູ້ຈັກກັບເຄື່ອງປະກອບກັນກ່ອນວ່າມີຫຍັງແດ່. ຄຳວ່າຕົ້ມສົ້ມປາເຄິງ, ເຄື່ອງປະກອບຕົ້ນຕໍມີ ປາເຄິງ, ນ້ຳຕານຊາຍ, ໝາກເຜັດແຫ້ງຂົ້ວ, ໝາກເລັ່ນນ້ອຍ, ໝາກເຜັດດິບ, ຫົວບົ່ວແດງ, ນ້ຳໝາກນາວ, ນ້ຳປາ, ເຫັດຂາວ, ຫົວສີໄຄ, ໃບຂີ້ຫູດ, ຜັກນາງຕູ່, ຜັກຂະແຍງ. ເມື່ອຮູ້ກ່ຽວກັບເຄື່ອງປະກອບກັນແລ້ວ, ມາເບິ່ງວິທີການປຸງແຕ່ງຕົວຈິງນຳກັນເລີຍ. ເຈົ້າ ສະບາຍດີ. ມາພົບກັນອີກຄັ້ງເນາະ ທີ່ສວນພຶກສາຂອງພວກເຮົາ ທີ່ຈະມາເທດອາຫານໃຫ້ທ່ານຜູ້ຊົມໄດ້ຮັບຊົມ ຫຼືວ່າຮັບເຮັດປະທານກິນຢູ່ບ້ານເອງກໍໄດ້ເນາະ. ໃນມື້ນີ້ຂອງເຮົາກະຊິມາແນະນຳ ສາທິດ ສາທິດສູດຕົ້ມສົ້ມປາເຄິງເນາະ. ເຄື່ອງຂອງເຮົາກະຊິມີຫອມບົ່ວແດງເນາະ ແລ້ວກະມີຫົວສີໄຄ, ບັກເຜັດດິບເນາະ, ບັກເຜັດສົດທີ່ເຮົາປູກຈາກສວນຂອງເຮົາເອງເນາະ, ແລ້ວກະຊິມີເຫັດນາງຟ້າ ຫຼືວ່າເຫັດຂາໄກ່ກໍໄດ້ເນາະ. ໃນຂອງເຮົາ ພາບລວມຂອງເຮົາກະມີລວມແລ້ວເນາະ, ກະມີຫອມບົ່ວແດງ, ມີເຜັດ ຫົວສີໄຄທີ່ເຮົາກະຕຽມໄວ້ຄົບຮຽບຮ້ອຍແລ້ວເນາະ. ໃນສ່ວນປະກອບຂອງພວກເຮົາກະຊິມີປາ ບາດນີ້ຊີ້ນປາເນາະ, ເປັນຊີ້ນປາເຄິງ ຈັບຊີ້ນປາຂຶ້ນມາເນາະ. ອັນນີ້ເປັນເຊຟຫອຍ ເປັນຜູ້ຊ່ອຍເນາະ. ອັນນີ້ແມ່ນຊີ້ນປາເຄິງຂອງເຮົາ ແມ່ນສົດໆເລີຍນີ້ນະ. ຫຼັງຈາກນັ້ນ ຫຼັງຈາກເຮົາລົງເຄື່ອງເທດ ລົງປາໄປແລ້ວ ເຮົາຖ້າອີກປະມານຈັກ 5 ນາທີເນາະ, ກະວ່າເນື້ອປາສຸກແລ້ວ ແລ້ວມັນກະ ເນື້ອປາສຸກແດ່ແລ້ວ ເຮົາກະຊິໄດ້ມາປຸງ ເລີ່ມປຸງລົດຊາດຂອງອາຫານເນາະ. ເຄື່ອງປຸງຂອງເຮົາກະບໍ່ມີຫຍັງຫຼາຍເນາະ, ມື້ນີ້ກະຊິມີນ້ຳຕານຊາຍເນາະ, ນ້ຳຕານຊາຍຂອງເຮົາກະຊິໃສ່ຢູ່ປະມານ ອັນນັ້ນກະມາຕໍ່ດ້ວຍ ນ້ຳໝາກນາວສົດ ນ້ຳໝາກນາວສົດ. ໝາກນາວເຮົາມາຈາກສວນເອງເນາະ, ໝາກນາວເຮົາປູກເອງ ປູກເອງ ບີບສົດໆ ຄັ້ນສົດໆເນາະ, ໝາກນາວສວນເຮົາ. ມັກສົ້ມບໍ່ມັກສົ້ມກະໃສ່ໄດ້ເນາະ. ຕໍ່ມາກະຕາມດ້ວຍນ້ຳປາເນາະ, ນ້ຳປາກະປະມານສາມບ່ວງແກງເຮົາເນາະ ຈະໄດ້ລົດຊາດກົມກອມ. ຫຼັງຈາກນັ້ນພໍປາໄດ້ທີ່ແລ້ວ ປາມັນສຸກແລ້ວເນາະ, ທີນີ້ເຮົາກະຊິມາຕາມດ້ວຍຜັກເນາະ, ຜັກກະແຍງ. ຜັກກະແຍງນີ້ກະເປັນຜັກກະແຍງທີ່ສວນຂອງເຮົາປູກເອງເນາະ. ນຳຜັກກະແຍງລົງໄປຕົ້ມໃສ່ໝໍ້ ເພື່ອໃຫ້ຜັກກະແຍງມັນສຸກ ໃຫ້ຊິໄດ້ກິ່ນຫອມຊວນກິນເນາະ ໜ້ອຍ. ບາດນີ້ເຮົາກະຊິໄດ້ມາຕັກອອກໃສ່ຖ້ວຍໃຫ້ທ່ານຜູ້ຊົມໄດ້ເຫັນວ່າໜ້າຕາຕົ້ມສົ້ມປາເຄິງຂອງສວນພຶກສາຂອງພວກເຮົາ ໜ້າຕາເປັນແບບໃດເນາະ. ຕັກໃສ່ຖ້ວຍເນາະ ບາດນີ້ເນາະ ເອົາອອກຈາກໝໍ້ ຊີ້ນປາເຄິງຂອງເຮົາກະຊິໄດ້ສີສັນໜ້າຮັບປະທານ. ໃສ່ ຊີ້ນປາຂອງເຮົາກະຊິບໍ່ເປື່ອຍເນາະ, ປາຂອງເຮົາເປັນປາເຄິງພັນດີວ່າຊັ້ນຊະ ທີ່ລ້ຽງຢູ່ສວນເອງຂອງພວກເຮົາ. ພໍຫຼັງຈາກເຮົາໃສ່ຖ້ວຍຮຽບຮ້ອຍ ບາດນີ້ເຮົາກະຊິມາຕົບແຕ່ງໜ້າດ້ວຍຕົ້ນຫອມເນາະ, ຫອມບົ່ວໃບເນາະ, ຫອມບົ່ວໃບຕົບແຕ່ງໜ້າເພື່ອຄວາມສວຍງາມເນາະ, ຫອມບົ່ວໃບຈັກໜ້ອຍໜຶ່ງ ເພື່ອຄວາມສວຍງາມ, ແຕ່ງໜ້າເຂົ້າໄປເພື່ອຄວາມສວຍງາມແດ່ຈັກໜ້ອຍ. ໄດ້ຄວາມຫອມຂອງຜັກກະແຍງແລ້ວ ກະຊິໄດ້ຄວາມຫອມຂອງຜັກອີ່ຕູ່ຕື່ມເນາະ, ຕາມດ້ວຍບັກເຜັດແຫ້ງຂອງສວນເຮົານີ້ກະປູກເອງເນາະ, ຫອມ ເຜັດ ບັກ ເຜັດນີ້ເຜັດເນາະ ມາຕົບແຕ່ງໜ້າເພີ່ມເຕີມອີກຈັກສອງສາມໜ່ວຍເນາະ ເພື່ອຄວາມສວຍງາມ. ແລ້ວ ໜ້າຕາອາຫານຕົ້ມສົ້ມປາເຄິງຂອງສວນພຶກສາໃນມື້ນີ້ ໜ້າຕາອອກມາໜ້າຮັບປະທານ. ຖ້າທ່ານຜູ້ຊົມທາງບ້ານຕ້ອງການທີ່ຈະເຮັດກິນພາຍໃນຄອບຄົວ ຫຼືວ່ານອກສະຖານທີ່ຕ່າງໆ, ຖ້າວ່ານອກສະຖານທີ່ ໄດ້ແວະມາທາງສວນພຶກສາຂອງເຮົາ ກໍຮຽນເຊີນໄດ້ເນາະ, ຍິນດີຕ້ອນຮັບ. ນອກຈາກເມນູອາຫານທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມແລ້ວ, ທາງສວນພຶກສາຍັງມີອາຫານແບບລາວໆ ແລະ ອາຫານຕາມສັ່ງຢ່າງອື່ນໆ ທີ່ມີຫຼາຍກວ່າ 100 ເມນູ ແລະ ເຄື່ອງດື່ມຫຼາຍຊະນິດໃຫ້ທ່ານໄດ້ເລືອກ, ກຽມພ້ອມໄວ້ຄອຍບໍລິການທ່ານຕາມຄວາມຕ້ອງການ. ສະຖານທີ່ຕັ້ງຢູ່ບ້ານດານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທາງລາຍການຂໍຂອບໃຈນຳສວນພຶກສາທີ່ໃຫ້ຄວາມຮ່ວມມືໃນການຖ່າຍທຳໃນຄັ້ງນີ້. ຂໍຊົມເຊີຍສວນພຶກສາທີ່ມີຄວາມຕັ້ງໜ້າໃນການອະນຸລັກ ແລະ ພັດທະນາສູດວິທີຂອງການປຸງແຕ່ງໃຫ້ສັງຄົມໄດ້ຮັບຮູ້ ແລະ ຮ່ວມອະນຸລັກສົ່ງເສີມອາຫານລາວໃຫ້ຍືນຍົງຄົງຢູ່ກັບຊາດລາວ, ຄົນລາວເຮົາຕະຫຼອດໄປ. ທ່ານຜູ້ຊົມ, ໄລຍະຕໍ່ໄປນີ້ ຈະພາທ່ານຜູ້ຊົມໄປຮູ້ຈັກກັບຄຸນປະໂຫຍດຂອງໝາກໄມ້ ປະເພດໝາກສາລີ. ໝາກສາລີ ຄຸນປະໂຫຍດແມ່ນຊ່ວຍບຳລຸງສາຍຕາ. ໃນສາລີຈະມີສານເບຕາແຄໂຣທີນ ຫຼື ທີ່ຮູ້ກັນວ່າເປັນໂປຣວິຕາມິນ A ທີ່ຮ່າງກາຍເຮົາຈະນຳໄປໃຊ້ສ້າງສານໂຣດອບຊິນ ທີ່ຊ່ວຍຫຼຸດຜ່ອນອັດຕາການເສື່ອມຂອງໜ່ວຍຕາ ແລະ ປ້ອງກັນການເປັນພະຍາດຕາຕ້ອ. ນອກຈາກນັ້ນ, ຍັງມີກົດໂຟລິກ ທີ່ຈະຊ່ວຍສ້າງສານຕ້ານອະນຸມູນອິດສະຫຼະ ທີ່ຊ່ວຍຢັບຢັ້ງການ